ກ່ຽວເຂົ້າວ່າຊັ້ນ ແຕ່ ໂອ້ ໂອ້ ມີຟ້າເຫຼື້ອມອີກ ງາມຫຼາຍ ງາມຫຼາຍ ບັນຍາກາດພີ່ນ້ອງເອີຍ. ທັກທາຍສະບາຍດີກັນພີ່ນ້ອງ ຕຽມທີ່ຈະລົງໄປກ່ຽວເຂົ້າ ແຕ່ວ່າຟ້າຝົນ ເພິ່ນຕົກລົງກັນໃດ໋ ເມື່ອກີ້ນີ້ວ່າ ຝົນຕົກກະແຂ້ງ ນ້ຳແກ້ງກະລອຍ ເພິ່ນວ່າ ກະລອງເບິ່ງພີ່ນ້ອງ. ໂອ້ ຝົນຕົກໃນນີ້ເໝາະກັບເອົາມາຕື່ມອີກຈັກລັງເນາະ. ຝົນຕົກແບບຊີ້ເໝາະກັບການເອົາມາຕື່ມອີກ. ບັນຍາກາດພີ່ນ້ອງ ຕຽມທີ່ຈະໄປກ່ຽວເຂົ້າເພິ່ນວ່າຊີ້ ແຕ່ວ່າເບິ່ງຟ້າຝົນເປັນນຳບໍ່ຕຽງມາບໍ່ພີ່ນ້ອງເອີຍ ຟ້າຝົນຈັ່ງເປັນແບບຊີ້ເນາະ. ເບິ່ງບັນຍາກາດ. ໂອ້ ສົງໄສເປັນນຳບໍ່ຕຽງມາເນາະ ຝົນຈະຕົກອີ່ຫຼີໃດ໋. ວ່າຊິກ່ຽວເຂົ້າມື້ດຽວໜຶ່ງ ຝົນຕົກຊ້ຳ ຈັ່ງແມ່ນຊາດ. ເບິ່ງ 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 ເບິ່ງຄົນຕຽມຊິໄປກ່ຽວເຂົ້າ ເບິ່ງ ປໍ ເກາະປ້ອງກັນ ເບິ່ງເກາະປ້ອງກັນເພິ່ນ. ໂອ້ຍ ຍັງອີກຊັ້ນໜຶ່ງອີກ ອີກຕິ ອັນນັ້ນກໍໄດ້. ອໍ ຈັກຊັ້ນອີ່ຫຼ້າເອີຍ ເບິ່ງດູ ເຫັນແລ້ວ ແມ່ນແຕ່ແສງແດດ ເຂົ້າໃກ້ໂຕເຈົ້າບໍ່ໄດ້ເນາະ. ວ້າ ໂຕ ບໍ່ ລົງທຶນຊື້ເບິດເທົ່າໃດ? ຮະ? ເບິດ 50 ສ່ຳດຽວກັບເຂົາໄປຈ້າງອັນກ່ຽວເຂົ້າແລ້ວ 50 ຫາ ເບິ່ງແມ່ ສອງໂຕແລ້ວຫັ້ນນະ ສົ່ງຫັ້ນນະ ແຖມລວມບາອີກ ເອົາ ແລ້ວຍັງມີສົ່ງອີກ ມີຖົງຕີນອີກ. ໂອ້ ໂອ້ ບໍ່ໃຫ້ລາວງາມຈັ່ງໃດພີ່ນ້ອງເອີຍ. ເບິ່ງດູ ເບິ່ງແມ່ ຄູນ. ອ້າວ ຝົນມາແລ້ວບາດນີ້ ເຮັດຈັ່ງໃດ? ເບິ່ງດູພີ່ນ້ອງ ຕົກ ເລີ່ມຕົກຮຽບຮ້ອຍນີ້. ຄັນບໍ່ຕຽງເອີຍຊື່ໆເດີ ວ່າຊິກ່ຽວຊື່ໆເດີນີ້ເດີ ແຕ່ຖ້າວ່າລົງສະໜາມຕົວຈິງໜັກກວ່ານີ້ເນາະ. ຄັນເອີຍຊື່ໆວ່າຊິລົງກ່ຽວເຂົ້າເດ້ນີ້ ຟ້າຝົນຍັງມາແລ້ວ. ໂອ້ ຕາຍ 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 ເນາະ ບໍ່ມຸກເນາະ ເປັນນຳຂ້ອຍມາອີ່ຫຼີໄດ໋ນີ້ໄດ໋. ຈິບໃສ່ສອງເຈົ້າຢາກນອນ. ເບິ່ງດູພີ່ນ້ອງ ເອົາ ເຮົາຊິໄດ້ລົງຫຼືບໍ່ມື້ນີ້ກໍເບິ່ງກັນ ແຕ່ວ່າຝົນນີ້ຊິບໍ່ເຍືອດອກ ຝົນຕາມລະດູການບໍ່ເຍືອ ຈັກໜ້ອຍມັນກໍເຊົາ. ອໍ ໂອ້ ເອົາ ເອົາ ລອງເບິ່ງບາດນີ້ ຈາກທີ່ວ່າຈະຕຽມໄປ ກໍຕ້ອງໄດ້ນັ່ງຖ້າ. ຂ້ອຍບອກແລ້ວ ຄັນຂ້ອຍໄດ້ລົງມືນີ້ແຮງໜັກກວ່ານີ້. ອັນນີ້ເວົ້າຊື່ໆເດ້ນີ້ ວ່າຊິໄປກ່ຽວເຂົ້ານີ້. ໂອ້ ພີ່ນ້ອງເອີຍ ເກີດເຫດບໍ່ຄາດຄິດເລີຍ ຟ້າຝົນຕົກພຸ້ນນະ. ສອງເຂີຍເພິ່ນກະກຳລັງລົມອີ່ສັງກັນແລ້ວ. ມາເບິ່ງທາງນີ້ກ່ອນ. ໂອ້ ດຽວນີ້ຝົນບໍ່ຮ່ຳເນາະ ແທ້ ດຽວນີ້ຝົນບໍ່ຮ່ຳ ຝົນບໍ່ຮ່ຳ ດຽວນີ້ມາຢືນໂລດນີ້. ບໍ່ສຸກ ຍິງກ້ອງ ຍິງກ້ອງ ຖ່າຍຄລິບ ຖ່າຍຜູ້ດຽວລອງເບິ່ງນີ້. ເອົາມາອີກກ້ອງໜຶ່ງບໍ່? ເອົາມາອີກບໍ່? ເອົາ ບາດນີ້ ເອົາ ເພິ່ນຊິເຮັດແນວໃດບາດນີ້? ເອົາ ເອົາ ມາແຈ້ງທາງນີ້ເລີຍ ເນາະ ໃສ່ຟູນ HD. ເອົາເປັນວ່າຄລິບນີ້ບໍ່ຕ້ອງມີຫຍັງຫຼາຍ ນັ່ງເບິ່ງນາງກິນນາລີຢ່າງດຽວ. ເອົາເບື້ອງຫຼັງແດ່ ບ່າວສຸກສັນ ຖ່າຍຮູບ ຖ່າຍຮູບ ນີ້ ຖ່າຍຮູບໃຫ້ແດ່ ຖ່າຍຮູບ ຖ່າຍຮູບດູ ຖ່າຍຮູບດູ ໃຫ້ເຫັນ subject ນຳ. ຂ້ອຍບອກໃຫ້ຖ່າຍເບື້ອງຫຼັງ ຂ້ອຍຈະເອົາລົງເຟສ. ເບື້ອງຫຼັງ ໃຫ້ເຫັນ ໃຫ້ເຫັນໄປເລີຍ. ດຽວຊິຖາມນ້ອງເພິ່ນອີກເນາະ ລະຫວ່າງບ່າວມຸກກັບບ່າວສຸກນີ້ ຜູ້ໃດເອົາໃຈໄດ້ດີ ຕາມຄວາມຄິດນ້ອງ? ບໍ່ ເລືອກໃຜກະໃຈກະເຈັບ. ເຄີຍໄດ້ຍິນຕິຕອນນັ້ນນະ ເພິ່ນວ່າເລືອກໃຜໃຈກະເຈັບ. ເບິ່ງຈົບຢູ່ບໍ່? ເລືອກໃຜໃຈກະເຈັບເພິ່ນວ່າ. ໂອ້ ຕອນບ່າວສຸກມາລະຈົ່ມຫາບ່າວມຸກ. ບັດຕອນບ່າວມຸກມານີ້ຈົ່ມຫາບ່າວສຸກຢູ່ບໍ່? ບັດນີ້ມາເບິດສອງນີ້ຊິຈົ່ມຫາໃຜບັດນີ້? ເອົາ ເອົາມາ ເຮົາຊິໄດ້ລົງຢູ່ບໍ່ ກ່ຽວເຂົ້ານີ້? ກິນ ປັກຫົວສີໄຄ. ເອົາຫົວ ແມ່ນ ໄປປັກຫົວສີໄຄ. ເນາະ ໃຫ້ນ້ອງກິນໄປປັກຫົວສີໄຄ. ຕັ້ງເລີຍ. ຢ່າມາປັກໄກແຖວນີ້ເດີ ຜົມໄປປັກໄກເລີຍ. ຢ້ານມີຄວາມສ່ຽງຫວາ? ເອີ ມີຄວາມສ່ຽງ ປັກໄກ. ຕ້ອງໝັ້ນໃຈທີມງານເຮົາ ຕ້ອງໝັ້ນໃຈທີມງານເນາະຫຼ້າເນາະ. ໝັ້ນໃຈທີມງານແນ່ລະຫວາເນາະ. ບອກໃຫ້ປັກລະປັກໂລດນະ ປາບໍ່ຜ່າດອກ. ມາກິນ ກຽມຊຸດ ກຽມຊຸດຈະໄປກ່ຽວເຂົ້າ ສົມທົບກ່ອນ. ໂອ້ຍ ເຮົາຊິເຮັດແບບຊີ້ໄປເລື້ອຍໆແມ່ນບໍ່? ຈົນກວ່າຝົນຈະເອື້ອນ. ຖ້າບໍ່ເອື້ອນ ເຮົາຊິປະຊົດຟ້າປະຊົດຝົນ ໂດຍການຕັ້ງກ້ອງຖ່າຍນ້ອງກິນຢູ່ແບບຊີ້. ຫຼືວ່າໃຫ້ນ້ອງກິນເຕັ້ນລຳບໍ່? ລຳເພື່ອອັນ ເຈົ້າໄປສັນຍາກັບໃຜມາບໍ່? ສັນຍາຫຍັງ? ຮະ? ອ້າວ ຝົນຈັ່ງຕົກ ຟ້າຈັ່ງຮ້ອງນີ້ນີ້. ຄັນເຄີຍສັນຍາຫຍັງລະໄປລົບລ້າງຊະໄດ໋. ໄປລົບລ້າງຊະຄຳສັນຍາ. ໂອ້ ຟ້າເຫຼື້ອມງາມອີ່ຫຼີ. ກໍລໍຕິດຕາມເບິ່ງເນາະວ່າເຮົາຊິໄດ້ລົງກ່ຽວເຂົ້າຫຼືບໍ່. ຈັກໂມງ ຈັກໂມງ? ເອີ ດຽວຊິລົງກ່ຽວເຂົ້າຫຼືບໍ່. ເບິ່ງບັນຍາກາດນີ້ ລໍລົງກ່ຽວເຂົ້າພີ່ນ້ອງເອີຍ ແຕ່ວ່າຝົນຕົກ ແຕ່ວ່າຝົນກໍຕົກ ຕົກ. ກິນ ຖ້າສົມມຸດຝົນຕົກແບບຊີ້ ແລ້ວຫຼົງປ່າ ໄປເຫັນຕູບນ້ອຍໆໜຶ່ງກັບບ່າວມຸກສອງຄົນ ນ້ອງຊິເລືອກແນວໃດກະໂຊຕາຍເອົາດາບໜ້າເມືອເຮືອນ ຫຼືວ່າຢູ່ຕິດປ່າກັບບ່າວມຸກສອງຄົນ? ເມືອເຮືອນ. ໂອ້ ຕາຍແລ້ວເນາະນີ້. ເອີ ອຸ້ຍ ນັ່ງວີກັນເບິດຄືນ ບໍ່ໄດ້ໃຫ້ນອນນ້ອງ ເຂົາບໍ່ໃຫ້ນອນດອກເນາະ ມຸກເນາະ. ມຸກ ເຈົ້າຊິປະໃຫ້ຍຸງຄົບນ້ອງບໍ່? ຮະ? ເຈົ້າຊິເຮັດແນວໃດ ສົມມຸດວ່າເຈົ້າຢູ່ກັບຜູ້ສາວສອງຄົນເນາະ? ຮະ? ຈິນຕະນາການບໍ່ອອກເນາະ. ເອີ ເລື່ອງຈິນຕະນາການລົງກ້ອງນີ້ບໍ່ຢາກເວົ້າແມ່ນບໍ່? ແຕ່ການປະຕິບັດຕົວຈິງນີ້ບໍ່ບອກ. ເຈົ້າເຊື່ອບໍ່ວ່າເຈົ້າຊິບໍ່ປອດໄພ? ຮະ? ຄັນຕິດກັບບ່າວສຸກບາດນີ້ ເອົາເນາະ ບ່າວສຸກ ຄັນສົມມຸດວ່າຕິດຖ້ຳ ເອົາຕິດຖ້ຳຊະບາດນີ້. ເອີ ຫຼົງປ່າຕິດຖ້ຳກັບນ້ອງກິນນາລີບາດນີ້ ກາງຄ່ຳກາງຄືນ ເຈົ້າຊິເຮັດແນວໃດໃຫ້ກິນນາລີປອດໄພທີ່ສຸດ? ຈິນຕະນາການເບິ່ງດູ ປອດໄພ. ໃຫ້ນ້ອງເຂົາ ອົບອຸ່ນ ແລ້ວກະຮູ້ສຶກໄວ້ເນື້ອເຊື່ອໃຈ. ເຈົ້າຊິເຮັດແນວໃດ? ເບິ່ງເດີ ປ້າລຸງນີ້ນັ່ງຟັງພຸ້ນນະ. ເຂົາຊິເຮັດແນວໃດເນາະ? ເອົາ ບໍ່ ຊິເຮັດແນວໃດ? ກໍຕ້ອງເບິ່ງເນາະ ຕ້ອງເບິ່ງວ່າ ຄຳນັ້ນມັນຢູ່ໄກຢູ່ໃກ້ຊີ້ນະ. ມັນກໍຢູ່ໄກແຫຼະ ມາເຮືອນບໍ່ໄດ້ນະ ຕິດຖ້ຳເບິດຄືນລະມື້ນັ້ນນະ. ຊິເຮັດແນວໃດໃຫ້ນ້ອງເພິ່ນອົບອຸ່ນ? ຕ້ອງດັງໄຟ. ດັງໄຟ. ຟືນກໍບໍ່ມີ. ບໍ່ມີ. ຊິຊໍແຕ່ແນວດຽວ. ຟືນບໍ່ມີນະ ຟືນນະ. ອ່ະ ດັງໄຟກໍໄດ້ ເອົາດັງໄຟໄດ້ແນວໃດ? ຊຸດບໍ່ມີກະໄຟເນາະ. ດັງໄຟໜ້ອຍໜຶ່ງກໍໄດ້ ເອົາ. ດັງໄຟໜ້ອຍໜຶ່ງ. ເຈົ້າຊິເຮັດຫຍັງນ້ອງບໍ່ເອົາ ເອົາຖາມແນວນີ້ເລີຍ ເອົາ. ຊິເຮັດຫຍັງ ຊິເຮັດຫຍັງ? ເຈົ້າຊິເຮັດຫຍັງໃຫ້ນ້ອງບໍ່? ກໍຊິເຮັດຫຍັງ? ບໍ່ເຮັດຫຍັງ. ສຸພາບບຸລຸດເນາະ. ນີ້ເດ້ ສົມມຸດຕິດຖ້ຳ. ໜາວບໍ່? ໂອ້ ໜາວແລ້ວເນາະ ເວົ້າຢູ່ໃນຖ້ຳມັນກໍເຢັນແລ້ວເນາະ. ເຈົ້າຊິເຮັດຫຍັງໃຫ້ຄວາມອົບອຸ່ນກັບນ້ອງແດ່? ຕ້ອງແກ້ເສື້ອໃຫ້ນ້ອງນຸ່ງຈັ່ງອຸ່ນ. ແກ້ສົ້ງແກ້ເສື້ອໃຫ້ນ້ອງນຸ່ງ. ບອກກັບເຈົ້າໃຫ້ມັນ ເລື່ອງບໍ່ໜັງຊີຣີເກົາຫຼີອະ. ໂອ້ຍ ເບິ່ງໜັງຫຼາຍ ນ້ອງກິນ. ເອົາເວລາໄປຊັກເນາະ ດູ. ເອົາ ຈະໃຫ້ໄປຊັກເຄື່ອງຢູ່ ຊິເອົາເວລາໄປຊັກ ຍ່າງກໍເບິດມື້ແລ້ວ ເໝັນກໍເໝັນ. ອ່ະ ສົມມຸດຖ້າເປັນນ້ອງ ອ່ະ ອັນນີ້ບໍ່ຍົກຕົວຢ່າງວ່າເປັນບ່າວມຸກກັບບ່າວສຸກຊະ ວ່າສົມມຸດນ້ອງຕິດຖ້ຳກັບຜູ້ບ່າວສອງຄົນ ນ້ອງຢາກໃຫ້ເຂົາເຮັດແນວໃດກັບນ້ອງ? ຮະ? ບໍ່ກ້າເວົ້າຊື່ໆ ແມ່ນບໍ່? ອັນນີ້ຊິເວົ້າຖ້າເປັນອ້າຍເດີ ອ້າຍຊິກອດໄວ້ໂລດເບິດຄືນເລີຍ. ແທ້ ຖືໂອກາດນັ້ນໂລດ. ກອດແບບ ເພາະວ່າ ເຈົ້າເຊື່ອບໍ່ວ່າ ເຈົ້າເຫັນບໍ່ຄລິບເຂົາເວົ້າຫັ້ນ? ຖ້ານ້ອງ ຖ້າຂຶ້ນລົດໄປກັບໜູ ພີ່ຈະທຳອະໄລໄໝ ວ່າ ພີ່ຈະໄມ່ທຳອະໄລໜູເລີຍ ວ່າ ເສຍເວລາ. ເຫັນບໍ່? ເພາະວ່າເປັນຫຍັງຈັ່ງເລືອກກອດ? ເພາະວ່າມັນຈະແບບອາຍຄີງກັບອາຍຄີງ ມັນຈະສົ່ງຄວາມອຸ່ນໄປໃຫ້ເຊິ່ງກັນແລະກັນ. ແລ້ວຫຼັງຈາກນັ້ນລະກໍຫຼັບແຈ້ງ ເທົ່ານັ້ນແຫຼະ ຈິນຕະນາການເອົາ ພີ່ນ້ອງເອີຍ. ແມ່ນບໍ່ກິນ? ແມ່ນບໍ່? ຍອມໜາວຕາຍ ດີກວ່າຜູ້ບ່າວກອດ ບໍ່? ບໍ່ຍອມໜາວ ໜາວ ກອດໂລດແມ່ນບໍ່? ເຫັນບໍ່? ສະແດງວ່າຖ້າເຈົ້າໄປນຳບໍ່ໄດ້ ແລ້ວ ບໍ່ຮູ້ໃຈຜູ້ສາວແລ້ວນະ. ເຈົ້າແກ້ເສື້ອນີ້ ແກ້ເສື້ອຫົງແດງນີ້ ແລ້ວໄປໃຫ້ນາງກິນຫົ່ມ ເຈົ້າລະຊິນອນໜາວ. ໂອ້ ແກ້ສົ້ງແກ້ເສື້ອອີກແລ້ວ ໄປໃຫ້ຜູ້ສາວ. ດຽວ ຂ້ອຍຍັງມາງົງນຳວ່າເຈົ້າຊິແກ້ສົ້ງແກ້ເສື້ອຫຍັງໃຫ້ຜູ້ສາວນຸ່ງຫັ້ນນະ. ເອົາແຕ່ເສື້ອກໍໄດ້ແລ້ວ ທ້າວ. ໂອ້ ເບິ່ງ ປ້າກໍລຸ້ນບັດນີ້ ອັນເອື້ອຍໄພ້ເຈົ້າກໍລຸ້ນນຳຄືກັນໄດ໋ຫັ້ນນະ. ປ້າ ເຂົາຊິເຮັດແນວໃດເນາະ ຊິຄືຄູ່ເຮົາບໍ່ ວ່າຊັ້ນເດ້. ເພິ່ນຄຶດຢູ່ໃດ໋ ວ່າຊິຄືຄູ່ ລາວຊິຄືຄູ່ເຮົາບໍ່ວ່າ. ແມ່ນບໍ່? ບໍ່ ເຈົ້າເຄີຍບໍ່ ຕອນໜາວໆ ແລ້ວຜູ້ບ່າວມາກອດ? ໂອ້ ຄັນບໍ່ຊັ້ນລະແລ້ວໃດ໋ ຄົບກັນຮອດ 4-5 ປີນີ້ ອ້າຍກອດໂລດໃດ໋. ອັນຈຸນີ້ເຫັນວ່ານິ່ງໆ ນີ້ກໍຈະຊິໄປໝັ້ນໃຈປານໃດເດີ ນີ້ເດີ. ເບິ່ງສີໜ້າແວວຕາກໍຮູ້. ນັ່ງໃກ້ຜູ້ຍິງລະເຊັນນະບໍ່ ນັ້ນບໍ່ ເຊັນຫຍັງ? ໃຈສັ່ນ ວ່າໃຈສັ່ນເນາະ. ໂອ້ ບ່າວມຸກນີ້ ຖືວ່າບ່າວມຸກກໍເອົາໃຈໄດ້ດີສົມຄວນຢູ່. ບ່າວສຸກຊິກໍ່ໄຟໃຫ້ ບ່າວມຸກຊິແກ້ເຄື່ອງໃຫ້ເລີຍ. ເຈົ້າຊິເອົາຕົວໃດ ລະຫວ່າງກໍ່ໄຟກັບແກ້ສົ້ງແກ້ເສື້ອໃຫ້ເລີຍ? ເຮັດເປັນນັ່ງແດດໆ ຢູ່ວ່ານະ. ໂອ້ຍ ເວົ້າໄປເວົ້າມາກໍເປັນຕາຢາກຫົວເນາະ. ມັນກໍເປັນເລື່ອງສົມມຸດພີ່ນ້ອງ. ສ່ຳຊາຝົນເຊົາຫວາ ຫຍອກກັນຫຼິ້ນເນາະ. ເອົາ ຂໍພາວະນາໃຫ້ຝົນເຊົາໄວໆ ພີ່ນ້ອງ ໃຫ້ຝົນເຊົາໄວໆ. ຟ້າຝົນເຊົາຕົກແລ້ວ. ເອົ້າ ມາບັດນີ້ຄືບໍ່ເຫັນໃຜລະ? ໄປກ່ຽວເຂົ້າແລ້ວ. ສະແດງບໍ່ຕຽງມາບໍ່ທັນນີ້ແຫຼະນີ້ເນາະ. ຊິໄດ້ທັນເພິ່ນຢູ່ບໍ່ນີ້? ບໍ່ທັນກໍເອົາຄລິບເອົາ ເອົາຄລິບເອົາ. ເອົາແບບພາບບັນຍາກາດກ່ຽວເຂົ້າຢູ່ຫັ້ນເນາະ ອາກາດງາມໆກ່ອນ. ໂອ້ ເອົາ ສະ ໄປກ່ອນເດີ ສະເດີ ໄປກ່ອນ ໄປ ດຽວເຮົາເດີນທາງ ໄປກັບບ່າວມຸກບັນນາ ຂວັນໃຈສາວຮອບສອງ. ໄປນາໄດ້ບັດນີ້ ນຳນາໄປໄດ້ພີ່ນ້ອງເອີຍ ນຳບ່າວສຸກ. ໄດ້ປຽບຂະໜາດບ່າວສຸກນີ້ ຊວນໄປນຳກໍບໍ່ໄປ. ໂອ້ຍ ເອົາ ບໍ່ເປັນຫຍັງດອກ ເຮົາກໍລື່ນມື້ເຊົ້ານີ້ແຫຼະເນາະ. ອຶບ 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 ໂອ້ ບັນຍາກາດຟ້າຫຼັງຝົນຄັກແຮງເດ້. ຟ້າຫຼັງຝົນຄັກຂະໜາດເລີຍ. ໂອ້ຍ ເຈີຂ້ອຍຢັດນັ້ນແລ້ວຢູ່ ເຈີມຸກຂ້ອຍລະພາໄດ້ຫົວຢູ່ຫັ້ນລະ. ຈຳນວນໜຶ່ງເພິ່ນກະຕຽມໄມ້ລັກງົວໄວ້ແລ້ວເດ້ພີ່ນ້ອງເອີຍ. ຫຼັງຈາກກ່ຽວເຂົ້ານາແຊງແລ້ວນີ້ ເພິ່ນກະຊິເລີ່ມຫວ່ານກາເລີຍລະ. ຝົນຕົກ ເອົ້າ ແລ້ວລະບໍ່ລູກ? ໂອ້ ພີ່ນ້ອງ ໂອ້ຍ ເສຍດາຍບໍ່ໄດ້ເອົາໂດຣນມາບິນເດ້ພີ່ນ້ອງເອີຍ ບໍ່ໄດ້ເຫັນພາບມຸມສູງສວຍໆງາມໆ. ເບິ່ງຮົ້ວເສັ້ນທາງນີ້ກໍຄັກແລ້ວນະ ຄລາສສິກແລ້ວນະ. ພາຍຸລະດູຮ້ອນເນາະ ໂອ້ ຢາກເຂົ້າຄູ່ມື້ເລີຍ. ຊ່ວງນີ້ນີ້ພາຍຸມາຂະໜາດ ວັນນີ້ລົມກໍພັດແຮງອີກເດ້. ຫຼາຍເຈົ້າສົມຄວນເນາະ ຢູ່ຫັ້ນເນາະ. ໂອ້ ບັດນີ້ບໍ່? ໂອ້ ໜ້າມັກຈັບ ໜ້າມັກຈັບ ໜ້າມັກຈັບ. ອຶບ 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 ໜຶ່ງ ສອງ ສາມ. ໄດ້ປຽບຂະໜາດເຮົາ. ໂອ້ ໂອ້ ເຖິງແລ້ວ ເຖິງແລ້ວພີ່ນ້ອງ ກັບບ່າວມຸກບ້ານນາ. ໂອ້ຍ ຂວັນໃຈສາວແມ່ຮ້າງ. ໃສ ຕົວໃດ? ພຸ້ນບໍ່? ເອົາ ດຽວເຮົາຕາມໄປພີ່ນ້ອງ ດຽວເຮົາຕາມໄປ. ໂອ້ ອັນນີ້ໂຮງປັ່ນ ລົດປັ່ນພີ່ນ້ອງ. ຄືຢູ່ນີ້ນີ້ ຄືຢູ່ໄທນີ້ເຂົາເຈົ້າໃຊ້ລົດກ່ຽວແລ້ວຈົບເນາະ ຢູ່ນີ້ເພິ່ນຕ້ອງໃຊ້ຄົນເນາະ ໃຊ້ຄົນມາກ່ຽວ ແລ້ວກະໃຊ້ລົດປັ່ນນີ້ມາປັ່ນເນາະ ກ່ຽວມາກອງໄວ້ ແລ້ວກະຖືວ່າເອົາລົດປັ່ນມາປັ່ນເລີຍ. ປັ່ນແລ້ວກະເພິ່ນກະນັບເປັນເປົາ. ດຽວເຮົາຊິໄປຖາມເບິ່ງວ່າ ຄ່າບໍລິການໃນການປັ່ນເຂົ້າ ເພິ່ນຄິດກັນຈັ່ງໃດເນາະ. ໂອ້ຍ ບັນຍາກາດດີ. ສະບາຍດີເດີ. ໂອ້ ຕຽມປັ່ນຕົວນີ້ບໍ່ພໍ່? ປັ່ນຕົວນີ້ບໍ່? ປັ່ນຕົວນີ້ບໍ່ບາດນີ້? ໂອ້ ໝານຢູ່ເນາະ ໝານຢູ່. ບໍ່ແມ່ນເຂົ້າເຮົາເນາະ. ເພິ່ນໄລ່ຈັ່ງໃດວະອັນນີ້? ເພິ່ນເອົາເປັນເປົາບໍ່? 10 ເປົາທອດເປົາໜຶ່ງຫວາ? ໂອ້ ບັນຍາກາດດີ. 40 ເປົາແລ້ວເຂົາເອົາສອງເປົາ. 40 ເອົາສອງ. ໂອ້ ກໍສະແດງວ່າຖືກກໍ ຖືກ ຖືວ່າຖືກລະ ຖືກ ຖືກ ຖືກ. ມາແຕ່ທາງໃດນີ້? ນາກາຍ. ໄດ້ຫຍັງ? ມານີ້ແຫຼະ ມາເບິ່ງຄົນກ່ຽວເຂົ້າ ລະດູການກ່ຽວເຂົ້າເດ້ ໄດ້ເຂົ້າຫຼາຍຢູ່ເດ້ເນາະ. ໂອ້ຍ ຄັກໆໆໆ ເອົ້າ ຝົນຕົກໄປຊິກໍປັ້ນເລີຍຫວາ? ຮະ ມັນໄດ້ຊະບໍ? ໄດ້ຢູ່ເນາະ ເຮົາຄິດວ່າປະຕາກແຫ້ງກ່ອນ. ໂອ້ ນີ້ບັນຍາກາດພີ່ນ້ອງ ເພິ່ນຕຽມມາປັ້ນເຂົ້າ. ເອົ້າ ເບິ່ງ ໄດ້ເຂົ້າຫຼາຍຢູ່ເນາະ. ຍັງບໍ່ແລ້ວຮອດນີ້ ຍັງຫຼາຍບໍ່ແມ່? ຍັງຈັກໄຮ່ແມ່? ຍັງສາມສີ່ໄຮ່. ໂອ້ ມັນປຽກແນວນີ້ກໍປັ້ນໄດ້ບໍ່ແມ່? ປຽກແນວນີ້ກໍປັ້ນໄດ້ຫວາ? ມັນບໍ່ໄດ້ປຽກໄດ໋. ໂອ້ ປົກ ປົກບໍ? ເບິ່ງ ລຸກເບິ່ງໜ່ອຍເດີ. ອໍ ແຫ້ງຢູ່ເດ້ພີ່ນ້ອງເອີຍ ແຫ້ງຢູ່ ແຫ້ງຢູ່ ແຫ້ງຢູ່. ບໍ່ຕຽງ ອໍ ນີ້ ເພິ່ນປົກແບບຊີ້ໄວ້ນີ້ເນາະ ມັນກໍເລີຍບໍ່ປຽກ. ຢ້ານຝົນຕົກແນວນີ້ ນ້ຳມັນເຂົ້ານີ້. ແມ່ ປີກາຍນີ້ກັບປີນີ້ ຕາມກອງເຂົ້ານີ້ ປີໃດໄດ້ຫຼາຍ? ມັນອີງຕາມເຮົາເຮັດໜ້ອຍເຮັດຫຼາຍ. ອ້າວ ປີນີ້ເຮັດຫຼາຍກວ່າ ປີນີ້ເຮັດຫຼາຍກວ່າບໍ່? ນາສ່ຳກັນ ນາສ່ຳເກົ່າ. ໂອ້ ດີໃຈນຳເດີ ດີໃຈນຳຊັ້ນນະ. ຖືວ່າອຸດົມສົມບູນຂຶ້ນ ອຸດົມສົມບູນຂຶ້ນ. ເອົາ ອັນນີ້ກຳລັງປັ້ນພີ່ນ້ອງ ກຳລັງປັ້ນ. ດຽວເຮົາຊິໄປເບິ່ງບັນຍາກາດຢູ່ຈຸດທີ່ເພິ່ນປັ້ນແລ້ວ ແລ້ວກະກຳລັງຂົນ ແລ້ວເຮົາຈັ່ງໄປເບິ່ງເພິ່ນກ່ຽວເນາະ. ເຮົາຈະເບິ່ງຈາກຜົນສຳເລັດໄປຫາຈຸດທີ່ກຳລັງດຳເນີນການກ່ຽວເນາະ. ມື້ນີ້ກະຕັ້ງໃຈມາກ່ຽວເຂົ້າຊ່ອຍນ້ອງກິນນາລີ ແຕ່ວ່າເອົາພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ. ນີ້ທາງນີ້ປັ້ນແລ້ວລຽບຮ້ອຍ ກະຕຽມກັບລະທາງນີ້. ໂອເຄ ລຽບຮ້ອຍທາງນີ້ເນາະ ປັ້ນແລ້ວລຽບຮ້ອຍເນາະທາງນີ້. ໂອ້ ໄດ້ຈັກເປົາ? 18 ເປົາ. ເອົາສ່ຳນັ້ນພໍແລ້ວ. ໂອ້ຍ ໂອ້ ເອົາຫຼາຍກໍກິນບໍ່ໝົດ. 18 ເປົານີ້ ເພິ່ນຄ່າປັ້ນເພິ່ນເອົາເທົ່າໃດ? ສອງເປົາ. ໂອ້ ສອງເປົາ. ໂອ້ ລຽບຮ້ອຍ ສອງເປົາ. ອໍ ສະແດງວ່າ 20 ເປົາ 10 ເປົາທອດເປົາໜຶ່ງ ປະມານນັ້ນ. ໂອ້ ມັນກິນບໍ່ເບິດເນາະ ກໍເລີຍເອົາ ໂອ້ຍ ຢ່າເວົ້າໃຫ້ຂ້ອຍຫົວນະ. ເອົາຫຼາຍກິນບໍ່ເບິດ. ເອົາຊັ້ນນະ ດີລະ ເອົາສ່ຳຫັ້ນລະ ຈັ່ງບໍ່ເມື່ອຍ. ຄັນເອົາຫຼາຍມັນເມື່ອຍກໍເນາະ ເອົາຫຼາຍມັນເມື່ອຍ. ໂອ້ຍ ພີ່ນ້ອງເອີຍ ສະອອນເຟືອງເນາະ. ເຟືອງນີ້ກະ ຖ້າວ່າເຮົາເອົາໄວ້ໃຫ້ງົວ ເອົາໄວ້ໃຫ້ງົວກໍຄືຊິດີເນາະ. ເອົາ ນີ້ຄືບັນຍາກາດພີ່ນ້ອງ ສຳລັບນາເຈົ້ານີ້ກະເພິ່ນກະສຳເລັດໄປແລ້ວເນາະ ສຳເລັດໄປແລ້ວ ແລ້ວເພິ່ນກະໄດ້ເຂົ້າໄດ້ນ້ຳເປັນທີ່ຮຽບຮ້ອຍເນາະ. ຄ່າບໍລິການກະ 10 ເປົາ ທອດໜຶ່ງເປົາ ຖືວ່າເຫຼືອເກົ່າບໍ? 20 ເປົາ ທອດເປົາໜຶ່ງ. ແມ່ນຫວາ? ແມ່ນ. ໂອ້ 20 ເປົາ ທອດເປົາໜຶ່ງ ມັນກໍຖືກແຫຼະ. 20 ເປົາ ທອດເປົາໜຶ່ງ ຕ້ອງຂໍອະໄພພີ່ນ້ອງ. ເອົາຂຶ້ນເລີຍ ເບິ່ງດູ ຮຶບ ຈັກ ອັນເປົານີ້ນີ້ປະມານຈັກໝື່ນນີ້? 30 40 ໝື່ນ. ຮະ? 40 ໂລ. 40 ໂລ. ໂອ້ ຢ່າເວົ້າໃຫ້ຕົກໃຈແມ. ກະເປົາໃຫຍ່ເນາະ ໂຕນີ້ຫັ້ນນະ 40 ກິໂລ. ໂອ້ ແບບນີ້ມັນກໍຄຸ້ມແລ້ວກັບກາຄ່າປັ່ນ ຄຸ້ມ ຄຸ້ມຄ່າປັ່ນ. ເອົາມາຫຍັງ ຊິເອົາມາໃຫ້ບ່າວຕຽງບໍ? ແມ່ນ. ເຂົ້າກ່ອງໜ້ອຍໜຶ່ງ. ເຂົ້າກ່ອງບ່າວຕຽງ. ເຂົ້າກ່ອງບ່າວຕຽງ. ເອົາເງິນໃຫ້ບ່າວຕຽງກະອັນ ຄ່າເຂົ້າກ່ອງ. ໂດຍ ໂດຍ ໂດຍ. ເອົາ ໂອ້ ໄດ້ 40 ເປົານີ້ ບໍ່ແມ່ນ ມັນກໍບໍ່ແມ່ນໜ້ອຍໄດ໋ 40 ໂຕນປາຍໄດ໋ນີ້ ໂຕນໜຶ່ງກັບ 60 ກິໂລ. ໂຕນໜຶ່ງກັບ 600 ກິໂລ. ເຈົ້າ. ເອົາ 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 ກຸ້ມກິນຢູ່ບໍ່ນີ້? ກຸ້ມຢູ່. ກຸ້ມຢູ່ເນາະ ຄອບຄົວເຮົາເນາະ. ກຸ້ມຢູ່ອ້າຍ ແຕ່ລະປີກໍ ພໍກຸ້ມກິນ. ພໍກຸ້ມກິນ. ນາເຮົານີ້ເນື້ອທີ່ເທົ່າໃດ? ຫຼາຍບໍ່? ກໍປະມານບໍ່ຫຼາຍປານໃດ. ຄັນໄລ່ເປັນເຮັກຕານີ້ ປະມານຮອດບໍ່ເຮັກຕາ? ປະມານນັ້ນນະ. ປະມານນັ້ນ. ເຮັກຕາໜຶ່ງໄດ້ໂຕນ ເຮັກຕາໜຶ່ງ ໂຕນເຄິ່ງ ແຕ່ນາແຊງເນາະ ນາແຊງ. ອັນນີ້ຄືບໍ່ໄດ້ໃສ່ປຸຍແມ່ນບໍ່? ໃສ່ບໍ່? ໃສ່ໜ້ອຍໜຶ່ງ. ໃສ່ປຸຍສອງເປົາ. ໃສ່ປຸຍ ໂອ້ ນາເກືອບເຮັກຕາ ໃສ່ປຸຍສອງເປົາ ໃສ່ປຸຍສອງເປົາເລີຍ. ເອົາໃສ່ເພື່ອໃຫ້ມັນງາມຂຶ້ນ. ນີ້ ຮຽບຮ້ອຍພີ່ນ້ອງ. ໂອ້ ຍື່ນມາທາງພີ້ແດ່ກໍດີເດ້ນະ. ວິວງາມ ວິວງາມ. ເອົາ ພີ່ນ້ອງ ດຽວ ເຈົ້າ ເຈົ້າ ໂຊກດີ ໂຊກດີ ຂໍໃຫ້ໄດ້ເຂົ້າໝັ້ນໆເຮັງໆ ແບບຊີ້ຕະຫຼອດ. ໂຊກດີປີໃໝ່ ໂຊກດີປີໃໝ່ ໂຊກດີປີໃໝ່. ຄອບຄົວເຮົາແຫຼະ ກິນລະ 10 ເປົາລະເດືອນໜຶ່ງ. ໂອ້ ຫຼາຍຄົນ ສາມສີ່ຄອບຄົວ. ອໍ ສີ່ຄອບຄົວ ແມ່ນໆໆ ຖືກລະ. ຄອບຄົວເຮົາຫັ້ນ ຄັນວ່າເປົາເຂົ້າສານຫັ້ນນະ ກຸ້ມຢູ່ປະມານ 2 ເດືອນ. ໂອ້ ໃນນັ້ນຊິບໍ່ອຶດແລ້ວ. ແທ້ໃດ ກິນ ມັນກິນແນວອື່ນຫຼາຍ ກິນແຕ່ເຂົ້າ ເປືອງເງິນ ເປືອງເງິນແນວອື່ນຫຼາຍກວ່າ. ແຕ່ລະຄອບຄົວ ເອີ 20 ປາຍຄົນພຸ້ນ. ໂອ້ ຮອດ 20 ປາຍຄົນ. ໂອ້ຍ ຕັ້ງບ້ານກໍໄດ້ແລ້ວໄດ໋ຫາໄດ໋. ຖືວ່າຕັ້ງບ້ານໜຶ່ງໄດ້ແລ້ວໄດ໋. ເຈົ້າ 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 ໂອເຄ ໂອເຄ ເອົາ ເອົາ ຂອບໃຈເດີ ໄປກ່ອນບັດນີ້.